ດຣາມາເລື່ອງເຂົ້າໜຽວມະມ່ວງເນາະທຸກຄົນ. ມີຄົນລາວຄົນໜຶ່ງເນາະ ທີ່ໄປຢູ່ອາເມລິກາ ແລ້ວໄປອອກລາຍການ ແລ້ວບອກວ່າເຂົ້າໜຽວມະມ່ວງນະເປັນຂອງຄົນລາວ. ໂອ້ຍ ທຸກຄົນຢ່າໄປເຄມເອົາຂອງປະເທດເພິ່ນເດີ. ຕັ້ງແຕ່ເກີດມາຂ້ອຍຍັງບໍ່ເຄີຍກິນເຂົ້າໜຽວມະມ່ວງຢູ່ປະເທດລາວເລີຍເນາະ. ເທົ່າມາທຳງານທີ່ປະເທດໄທເຖິງໄດ້ກິນເຂົ້າໜຽວມະມ່ວງເນາະທຸກຄົນ. ແຕ່ວ່າເຂົ້າໜຽວກິນກັບໝາກມ່ວງແບບຍັດໂບກ ແບບກິນກັບໝາກມ່ວງລ້າໆນີ້ເຄີຍກິນເນາະ, ແຕ່ວ່າແບບນີ້ນະຍັງບໍ່ເຄີຍກິນ ທີ່ວ່າມັນເປັນຂອງຫວານແບບເຂົ້າໜຽວມະມ່ວງຫັ້ນນະ. ຂ້ອຍກໍເຄີຍເຫັນແຕ່ພວກທາງປະເທດອັນອື່ນ ແບບເຄມຂອງປະເທດນັ້ນປະເທດນີ້ເນາະ. ໂອ້ຍ ຄົນລາວເຮົາກໍຢ່າໄປເຮັດເດີ. ແລ້ວກໍໄປອອກລາຍການເວົ້າສາລະພັດເນາະ ວ່າເປັນຂອງຄົນລາວ ແລ້ວກະທາງພາກອີສານອີ່ຫຍັງກໍເປັນຂອງຄົນລາວ ເວົ້າເປັນຕຸເປັນຕາເນາະ. ໂອ້ຍ ທຸກຄົນເອີຍ.